ຊີວິດຫຼັງເລີກງານຕອນ 3 ທຸ່ມມີຫຍັງແດ່? ຫຼັງຈາກທີ່ກັບມາຮອດຫ້ອງ ຂ້ອຍກໍຈະເກັບຂອງເຂົ້າທີ່ເຂົ້າຫຍັງ ມ້ຽນຖົງຫຍັງຕ່າງໆທີ່ຕົວເອງຖືໄປ ແລ້ວກໍເອົາມານຳເນາະ. ຖົງທີ່ຂ້ອຍມັດຢູ່ນີ້ນັ້ນກໍຄືຖົງທີ່ຂ້ອຍມັດເອົາໄວ້ໃສ່ຂວດນ້ຳ ເວລາເຮົາເອົາໄປຖິ້ມ ເຮົາກໍຈະໄດ້ຖິ້ມແຍກເລີຍ. ຫຼັງຈາກທີ່ເກັບຂອງເຂົ້າທີ່ຫຍັງຮຽບຮ້ອຍແລ້ວ ຂ້ອຍກໍຈະໄປຕັ້ງໝໍ້ນ້ຳ ຂ້ອຍຊິຕົ້ມໜັງ ມື້ນີ້ເຮັດແຈ່ວໜັງກິນເຂົ້າ. ຊີວິດຫຼັງເລີກງານຂອງຂ້ອຍແຕ່ລະມື້ກໍບໍ່ມີຫຍັງຫຼາຍ ຊຸມເຈົ້າເອີຍ. ຕື່ນເຊົ້າມາເຮັດນັ້ນເຮັດນີ້ ກໍປະມານ 8 ໂມງກວ່າໆ ກໍອອກໄປເຮັດງານ ພໍກັບເຂົ້າມາຫ້ອງກໍປະມານ 3 ທຸ່ມແລ້ວ ກໍຈະມາເຮັດກັບເຂົ້າກິນແລງແບບນີ້ແຫຼະ. ນີ້ກໍຢູ່ໃນຊ່ວງທີ່ຂ້ອຍຄຸມເລື່ອງຄ່າໃຊ້ຈ່າຍເນາະ ເພາະວ່າເດືອນໜ້າເມສາ ປະມານວັນທີ 20 ກວ່າໆເນາະ ຂ້ອຍຈະໄດ້ເມືອບ້ານ ງານແຕ່ງນ້ອງສາວ ກໍເລີຍບໍ່ຄ່ອຍຢາກແບບວ່າຟຸມເຟືອຍເລື່ອງການຈ່າຍປານໃດ. ແບບວ່າກັບເຂົ້າກັບນ້ຳກໍສ່ວນຫຼາຍກໍຈະເຮັດກິນເອງກັນທຸກມື້ຢູ່ແລ້ວ. ຂ້ອຍກໍຈະເຮັດເມນູງ່າຍໆ ຄືທີ່ຂ້ອຍບອກໄວ້ແຕ່ຕົ້ນຄລິບເນາະ. ຈັ່ງຊີ້ແຫຼະຊຸມເຈົ້າເອີຍ ຊີວິດຢູ່ໃນເມືອງໃຫຍ່ ເຮົາມາຢູ່ບ້ານເພິ່ນເມືອງເຂົາ ຫ້ອງເຊົ່າເຂົ້າຊື້ ຕ້ອງໃຊ້ຄວາມອົດທົນແທ້ໆເດ້ທຸກຄົນເອີຍ. ຍ່າງອອກແຕ່ຫ້ອງໜ້ອຍໜຶ່ງນີ້ກໍຕ້ອງມີແຕ່ເງິນຈ່າຍແລ້ວ ເຂົ້າຫໍ່ໜຶ່ງກໍຕ້ອງໄດ້ໃຊ້ເງິນຊື້. ຂະໜາດວ່າປະຢັດແທ້ປະຢັດວ່າ ບໍ່ຄ່ອຍຟຸມເຟືອຍປານໃດນີ້ນະ ແຕ່ລະເດືອນກໍເກືອບຊິບໍ່ລອດຊຸມເຈົ້າເອີຍ ເດືອນຊົນເດືອນ. ປີນີ້ກໍເປັນປີທີ 5 ແລ້ວເນາະ ທີ່ຂ້ອຍຢູ່ເຮັດໝ່ອງເຮັດງານບ່ອນນີ້. ກໍຖ້າເບິ່ງວ່າຫຼັງສົງການນີ້ເຮົາຊິໄປກັນຕໍ່ບໍ່ ຫຼືວ່າຊິແນວໃດເນາະທຸກຄົນ. ມັນກໍມີຫຼາຍຢ່າງໃຫ້ຕັດສິນໃຈໃນຕອນນີ້ ມັນກໍເວົ້າບໍ່ໄດ້ເນາະ ບໍ່ແນ່ບໍ່ນອນໃນອະນາຄົດຂ້າງໜ້າ. ທຸກໆມື້ນີ້ກໍເຮັດໜ້າທີ່ຂອງຕົວເອງໃຫ້ດີທີ່ສຸດກໍພໍ ເຮົາຄິດວ່າເຮົາເຮັດດີທີ່ສຸດແລ້ວກໍພໍເນາະທຸກຄົນ ເພາະວ່າຂ້ອຍເອງກໍເປັນເສົາຫຼັກຂອງຄອບຄົວ ຊິເຮັດຫຍັງເຮັດຫຍັງກໍຕ້ອງຕັດສິນໃຈດີໆເນາະທຸກຄົນ. ຈັ່ງໃດກໍແລ້ວແຕ່ເນາະທຸກຄົນ ກໍເປັນກຳລັງໃຈໃຫ້ໝູ່ເພື່ອນທີ່ເຮັດງານຢູ່ໃນໄທຄືກັນເນາະ. ດຽວຂ້ອຍກໍຈະຂໍໂຕໄປກິນເຂົ້າແລງກ່ອນເດີທຸກຄົນ ມາເດີ ມາກິນເຂົ້າແລງນຳກັນ.